try to put that pressure on the microphone. It's the pressures that you don't see that makes me, me, the only person I know how to be. And it's the pressures that you don't see that makes me, me, the only person I know how to be. And it's the pressures that you don't see that makes me, me. ຄລິບນີ້ແມ່ນຂ້ອຍຈະພາໄປເບິ່ງການແຂ່ງເຕັ້ນຢູ່ປະເທດຫວຽດນາມ, ເຊິ່ງມັນເປັນງານຮິບເຟສ ແລະ ເປັນງານທຳອິດທີ່ຂ້ອຍໄດ້ເດີນທາງໄປ. ຂ້ອຍກໍຢາກຮູ້ຄືກັນວ່າມັນເທົ່າໃດວະ. In a submarine, submerged, know what I mean? And it seems it's the little things that stress me, even though life's meaning is to live stress free. ເຈັດໂດ ຫາກໍມາຮອດ. ຈັກຊົ່ວໂມງວະ? ຈັກຊົ່ວໂມງກໍໄອ້ການ? ເຊິ່ງຫຼັງຈາກທີ່ເຮົາໄດ້ຜ່ານດ່ານມາແລ້ວເນາະ, ມັນກໍຈະມີທີມງານທີ່ມາຖ້າຕ້ອນຮັບເຮົາ. ສະບາຍດີ. Get blue, you gotta get green, it might help you get through, help you get ahead so you can fight the next day. Never buckle under pressure, that's the Marketech way. It's the pressures that you don't see that makes ແລະ ມີຄົນໜຶ່ງໃນທີມຂ້ອຍທີ່ລາວບໍ່ໄດ້ມານຳຫັ້ນນະ, ລາວມີຊື່ວ່າ ມາລີ. Yeah. ໂຄດໂຫດ. ຄ່ອຍຍ່າງບຽດໄປນະ ຄ່ອຍຍ່າງບຽດໄປ. ແລະ ນີ້ຄືຮ້ານທີ່ເລືອກກິນເນາະ. ແນວໃດກໍມາຮອດຢູ່ແລ້ວເນາະ, ກໍກິນເຂົ້າແລ້ວກໍຍ່າງເລາະຈັກໜ້ອຍໜຶ່ງກ່ອນທີ່ຈະຂຶ້ນຫ້ອງພັກຜ່ອນ. ເຊົ້າມື້ນີ້ເຮົາມີແພລນກັນໄວ້ວ່າເຮົາຊິໄປຮ້ານກາເຟທີ່ເຮົາເບິ່ງໄວ້ໃນ Google Map ແຕ່ວ່າເຮົາຕ້ອງຫາຫຍັງກິນກ່ອນທີ່ຈະອອກໄປ. Ligo. Yes. How you feel this morning? It's okay. It's okay, right? It's good. ເຈົ້າກິນເຂົ້າເຊົ້າກັບຫຍັງ? Banana. Banana. Yes. Anh em là bao nhiêu? Chúng tôi. Chúng tôi, chúng tôi ຫຍັງກໍ ແຂງແຮງ ແຂງແຮງ ລືມລະແມ່ນ. It seems like sometimes the pressure's getting to me, guys, and I might just snap. But I try to put that pressure on the microphone. It's the pressures that you don't see that makes me, me, the only person I know how to be. And it's the pressures that you don't see that makes me, me, the only person I know how to be. And it's the pressures that you don't see that makes me, me. ຕອນນີ້ເຮົານັ່ງຢູ່ຮ້ານກາເຟ The Coffee House ເນາະ, ແຕ່ວ່າພໍເຂົາເຈົ້າເສີບກາເຟ ເຮົາກໍຕ້ອງໄດ້ຈາກໄປແລ້ວ ເພາະວ່າເຮົາມີພາລະກິດທີ່ຕ້ອງຮັບຜິດຊອບ ເຊິ່ງເສຍໃຈນະ. ເກືອບຊິໄດ້ນັ່ງກິນຊິວໆຢູ່ແລ້ວນະ, ແຕ່ວ່າລົດຂອງທາງງານຮິບເຟສກໍໄດ້ສົ່ງຄົນມາຮັບເຮົາ. ມັນຄືບັນຍາກາດໃນລົດທຸກໆເທື່ອທີ່ແບບເວລາໄປແຂ່ງ ອັນນີ້ມັນຈະເປັນປະມານນີ້. So I lay back and keep my mind stay positive. 'Cause when I'm under pressure, that's the way I gotta live. I'm going harder, giving everything I gotta give. Rise to the occasion, I never do the opposite. Sky gets gray, try not to get blue. You gotta get green, it might help you get through. Help you get ahead so you can fight the next day. Never buckle under pressure, that's the Marketech way. It's the pressures that you don't see that makes me, me, the only person I know how to be. And it's the pressures that you don't see. ມາ ຮອດຕາເຮົາແລ້ວ. ເຊິ່ງຜົນງານຂອງພວກເຮົານັ້ນຍັງບໍ່ດີພໍທີ່ຈະເຂົ້າໄປໃນທັອບ 16 ເນາະ. ເລີຍພາກັນອອກໄປຫາແນວກິນ. ເຮົາວ່າແຊບໃດ໋. ມາຫາກິນ ນເຂົ້າ ແຕ່ມັນບໍ່ມີແນວກິນ ກໍເລີຍຕ້ອງໄດ້ໄປກັບມາຮ້ານເກົ່າ. ໂອ້ ໄດ້ ໄດ້ ເຮົາມັກເບິດສອງຢ່າງເລີຍ. ເປັນຮ້ານນ້ອຍໆຈັ່ງຊີ້ນະ ແຕ່ວ່າລົດຊາດນະໂຄດແຊບເລີຍ. ກິນອີ່ມແລ້ວ ກ່ອນນອນເຮົາກໍມີປາຕີ້ກັນຈັກໜ້ອຍໜຶ່ງເນາະ ເພື່ອສັງສັນຫັ້ນນະ. ເຮົາຢູ່ທີ່ໂຮຈິມິນ ເມືອງທີ່ເປັນເສດຖະກິດໃຫຍ່ຂອງຫວຽດນາມ. ຕອນນີ້ເຂົ້າຫຼາມປີ້ງໄກ່ບໍ່ໄດ້ກິນເລີຍ ໄດ້ກິນແຕ່ເຂົ້າຜັດກຸ້ງ. ບອກໄດ້ເລີຍຄຳດຽວ ຕອນນີ້ຂ້ອຍບໍ່ຢາກຫຍຸ້ງ. ໂຮງແຮມນີ້ມີຊື່ວ່າເປັນໂຮງແຮມທຽນຂາວ ພວກຂ້ອຍຍ່າງມາແລ້ວ ວ້າວ ເຈີແຕ່ຜູ້ສາວອະ. ນີ້ ເລື່ອງຂອງໂຮງແຮມມັນກໍດີຢູ່ດອກ ຜູ້ສາວເຄົາເຕີກໍຢາກຈະໃຫ້ຈັກສາມດອກ. ມື້ນີ້ແມ່ນຕ້ອງໄດ້ຕື່ນແຕ່ເຊົ້າເນາະ ເພາະວ່າຂ້ອຍມີແຂ່ງແຣງກິ້ງຕັ້ງແຕ່ເຊົ້າ. ແລະຜົນງານຂອງຂ້ອຍກໍຍັງດີບໍ່ພໍອີກແລ້ວ. ສະນັ້ນເລີຍຕ້ອງເລາະ. ນີ້ຄືບ່ອນທີ່ຊິໄປ. ຢູ່ໃກ້ໆແຖວໂຮງງານ ຂ້ອຍກໍໄດ້ຍ່າງມາເລາະເຈີສະຖານທີ່ໂຕນີ້ຄັກເດ້. ຢູ່ໃນສະຖານທີ່ນີ້ມີຮູບພາບທີ່ກ່າວເຖິງປະຫວັດສາດໃນສະໄໝກ່ອນ ແລະຂ້ອຍຄິດວ່າມັນອາດຈະເປັນບ່ອນລວມໜັງສືນະ ເພາະວ່າໜັງສືເຂົາເຈົ້າຂາຍໂຄດຫຼາຍເລີຍ. ແຕ່ທ່ານັ່ງຂອງຄົນຢູ່ຮ່າໂນ້ຍນີ້ເທ່ເນາະ. ໄປ ເຮົາໄປເບິ່ງການແຂ່ງຂັນບັດນີ້.ມີການປະກວດເຕັ້ນໂຊເຄສນຳອີກ. ເຮີ້ຍໆ ແຕ່ວ່າຈົບງານມີການ call out ເດີເວີຍ. ຍາມມາໄລໂຄດກວນ ຢາກປິດໄຟຫັ້ນເລີຍ. ໃນເມື່ອຢູ່ໃນເຕັ້ນບໍ່ໄດ້ ອອກມາເຕັ້ນຢູ່ນອກນະ ໂຄດໂຫດ. ຕອນນີ້ມີການໄຟກັນເກີດຂຶ້ນລະ ເປັນເສິກສັກສີລະຫວ່າງອ້າຍນ້ອງຫວຽດນາມ ຈາກເໜືອ ແລະ ໃຕ້ທີ່ເຈີກັນ ຄ້າຍໆຊິງເໜືອເສືອໃຕ້ນະ ແຕ່ວ່າອຸປະສັກກໍໄດ້ເຮັດໃຫ້ເຂົາເຈົ້າໄດ້ສະຫຼາຍມັອບໄປໜຶ່ງຄັ້ງ ເພາະວ່າມີຍາມມາໄລ່. ຍາມຄົນນັ້ນນະ ແມ່ນຄົນທີ່ປຸກຂ້ອຍນະ ແມ່ນນອນຢູ່ ມັນມາປຸກຂ້ອຍ. ຄັ້ງທີໜຶ່ງແມ່ນມັນມາປິດໄຟ ໄລ່ໜີ ໂອ້ ແມ່ງໂຫກັນກະຈາຍ. ເທື່ອທີສອງອີກ ດີເຈວຽງຈັນກຳລັງມ້ຽນເຄື່ອງດີເຈລາວຢູ່ ເຂົາເຈົ້າກໍມາຂໍລາວອີກ ຂໍຈັດຢູ່ເທິງເວທີວ່າຊັ້ນ. ຍາມແມ່ງເກັ່ງພາສາອັງກິດ ຍ່າງຂຶ້ນໄປສະປິກໂຊອີກ ຢ່າງເທ່ນະ ໄລ່ໜີ. ແຕ່ວ່າມັອບທີສາມ ມັອບທີສາມຊິເກີດຂຶ້ນຢູ່ໃສ ດຽວເຮົາໄປຕິດຕາມກັນ ຄັນຂ້ອຍບໍ່ຕົວະເດີ. ຫຼັງຈົບງານເຮົາມີດິນເນີຮ່ວມກັນເນາະ. ໜຶ່ງໃນນັ້ນກໍມີເຮົາຢູ່ເດ້. ບັນຍາກາດຮ້ານກໍດີ ອາຫານກໍແຊບ ກິນແລ້ວກໍຕ້ອງໄປເລາະ. ເຢໂດ ມາຮອດແລ້ວ. ໄອ້ເหี้ຍ ອັນນີ້ຕອນ 4 ໂມງ ກຳລັງວ່າຊິກັບ ແຕ່ບໍ່ຮູ້ວ່າກຸ່ມນີ້ຄືກຸ່ມຈາກງານແຂ່ງ ມັນຊິເຕັ້ນຈົນເຊົ້າເລີຍບໍ່ວະ? ແລະກໍໄດ້ໂອກາດເວີກຊັອບນຳນັກເຕັ້ນຢູ່ປະເທດໄທ. ແລະກໍຖືກເຮົາສຳພາດເນາະ. ຢູ່ໂຮຈິມິນนะครับ รู้สึกตาแดงมาก อยู่มากี่วันครับผม? อยู่มา 10 วัน ตาแดงทุกวันเลยครับ จุกลาวครับ ลองอันนี้เลยครับ ดราก้อนบอล เขาเรียกดราก้อนบอล ดราก้อนบอล จุกลาวนี่เลย ดราก้อนบอล นี่การดูดของเขานี่นะครับ จะต้องจุดก่อนนะฮะ แล้วเขาจะไม่ดูดหมด เขาคุยอะไรมึงเนี่ย เขาคุยเรื่อง ແລະການເດີນທາງຂອງເຮົາໃນຄັ້ງນີ້ກໍໄດ້ຈົບລົງ. EP ໜ້າຂ້ອຍຊິພາໄປໃສ ຕິດຕາມເບິ່ງເດີ. ແຕ່ຕອນນີ້ກົດ